ວານນີ້ກໍມາອະນາໄມເນາະ ມາອະນາໄມຢູ່ສວນອົງແກ້ວ ເປັນຂະບວນການຕ້ອນຮັບວັນຊາດ 2 ວັນປະຫວັດສາດເນາະ ຄືວ່າແຕ່ລະອົງການ ແຕ່ລະພະແນກການກໍມາລວມກັນຢູ່ສະຖານທີ່ນີ້ນະ ແບ່ງກັນອະນາໄມຕາມຂອບເຂດຄວາມຮັບຜິດຊອບເນາະ. ຄືວ່ານີ້ຂະບວນການຄຶກຄື້ນຫຼາຍນະ. ສຳເລັດແລ້ວເນາະ ຍັງອີກບໍ່ຫຼາຍ ໄປແລ້ວ ໄປແລ້ວ ຈູດອະນາໄມແລ້ວ.